ຄັບ ພີ່ນ້ອງເບິດທຸກຄົນເນາະ ຕອນນີ້ບ່າວຍອດກໍຢູ່ກັບນ້ອງດາວເນາະ. ສະບາຍດີ ສະບາຍດີ FC ບ່າວຍອດເດີ. ຄືຕອນນີ້ນ້ອງດາວມີຊ່ອງຢູທູບບໍ່? ຢາກໃຫ້ນ້ອງດາວຝາກຊ່ອງ. ຖ້າຊັ້ນນ້ອງຂໍຝາກຊ່ອງໃນຊ່ອງຂອງອ້າຍຍອດເພິ່ນເນາະ ນ້ອງຊື່ຊ່ອງວ່ານ້ອງດາວສາວສະຫວັນເດີ ຝາກໄປເບິ່ງໄປ ຮັບຊົມ ກົດຕິດຕາມໄປຮັບຊົມຄລິບໃຫ້ນ້ອງແດ່ເດີ. ຄືຕອນນີ້ນະ ນ້ອງມາໄທເນາະ ມາທ່ຽວບໍ່ ມາທຳງານຕອນນີ້? ຕອນນີ້ຄືບໍ່ໄດ້ເຮັດງານ ເອີ້ນໄດ້ວ່າມາທ່ຽວກະແມ່ນ ເພາະວ່າບໍ່ໄດ້ເຮັດງານ. ມາທ່ຽວ ແຕ່ວ່າຕອນນີ້ກະຕັ້ງໃຈວ່າຢາກເຮັດງານ ຢາກເຮັດງານ ແຕ່ຍັງບໍ່ທັນໄດ້ຫາງານວ່າຊັ້ນຊະ. ແມ່ນ ທ່ຽວກ່ອນ. ແມ່ນ ເບິ່ງ ກະມີເບິ່ງໄປຢູ່ ແຕ່ວ່າຍັງບໍ່ມີ. ອໍ ກໍຄືຄວາມຕັ້ງໃຈນີ້ມາທ່ຽວ ຫຼືມາເຮັດງານ? ຕອນແລກມາທ່ຽວສົງການ. ອໍ ມາທ່ຽວສົງການ. ແມ່ນ ຕອນແລກມາທ່ຽວສົງການຢູ່ປະເທດໄທ. ແລ້ວພໍນີ້ຕິດໃຈ? ແມ່ນ ຕິດໃຈປະເທດໄທ ບໍ່ຢາກກັບບ້ານແລ້ວຕອນນີ້. ເປັນຫຍັງຈັ່ງວ່າຕິດໃຈ? ດ້ວຍຄວາມທີ່ແບບວ່າມັນອຳນວຍຄວາມສະດວກໃຫ້ເຮົາແບບຮ້ອຍ ແລ້ວກະແບບມັນຈະເລີນຫູຈະເລີນຕາແບບນີ້. ອໍ ໃນສິ່ງທີ່ເຮົາບໍ່ເຄີຍເຫັນວ່າຊັ້ນຊະ. ແມ່ນ ໃນສິ່ງທີ່ເຮົາບໍ່ເຄີຍເຫັນ ເຮົາມາປະເທດໄທຄືເຮົາໄດ້ເຫັນເບິດທຸກຢ່າງແບບນີ້. ສະດວກສະບາຍ. ແມ່ນ ສະດວກສະບາຍ ແບບວ່າຄົບເບິດທຸກຢ່າງ. ຄືນ້ອງນັ້ນ ຂໍອະນຸຍາດຖາມເນາະ ນ້ອງອະຢູ່ລາວເນາະ. ແມ່ນ. ຢູ່ໃນເມືອງຫຼືບ້ານນອກຢູ່ໃນລາວ? ຢູ່ບ້ານນອກ ເປັນເດັກບ້ານນອກເລີຍ. ອໍ ຢູ່ລາວນີ້ເຂົາກໍວ່າບ້ານນອກແລ້ວເນາະ ແຕ່ວ່າຢູ່ບ້ານນອກຂອງລາວອີກ. ແມ່ນ ບ້ານນອກຂອງລາວອີກ ແບບບ້ານສຸດໆເລີຍ ແບບເປັນບ້ານສຸດເລີຍ ແບບວ່າບໍ່ມີບ້ານໃຜຕໍ່ໄປອີກເລີຍ. ອໍ ກໍຄືເປັນທາງລາດຢາງບໍ່ ປະມານນັ້ນ? ບໍ່ ເປັນທາງດິນແດງ. ທາງດິນແດງ. ແມ່ນ. ໄກບໍ່ທາງດິນແດງເຂົ້າໄປ? ໂອ້ ໄກ 10 ກວ່າກິໂລ. 10 ກວ່າກິໂລກໍໄປ. ແມ່ນ. ເອົາ ສົມມຸດວ່າອ້າຍນີ້ນະໄປຫຼິ້ນເນາະ ເຂົ້າໃຈແລ້ວກໍອ້າຍນີ້ໄປຫຼິ້ນ ກໍຊິບໍ່ຫົວແດງບໍ່ ຂີ່ມໍໄຊໄປ? ກະມີແດງແດ່ເນາະ ເພາະວ່າທາງມັນເປັນທາງດິນແດງ ມັນບໍ່ຫຍັງ ວ່າເອີ້ນວ່າທາງຢາງຍັງເຂົ້າໄປບໍ່ຮອດ. ທາງໃນໝູ່ບ້ານກໍທາງດິນແດງເລີຍ ຢູ່ໃນຊຸມຊົນນະ? ຊຸມຊົນກໍຄືດິນແດງເລີຍ ແບບໝູ່ບ້ານກໍແບບວ່າ ບ້ານກໍແບບເປັນບ້ານແບບລຸ້ນເກົ່າອະ ສະໄໝເກົ່າເຂົາ. ອໍ ຖ້າຫາກວ່າຄືລະດູຝົນນີ້ ຍາມນີ້ໄດ້ຍາກບໍ່? ໂອ້ ຂີ້ຕົມ ຍາກ ຂີ້ຕົມ. ໂອ້ຍ ມໍໄຊນີ້ຖ້າຊິໄປຄືແທບຍາກເລີຍ. ອັນນີ້ເວົ້າຄວາມຈິງນະ ບໍ່ໄດ້ສ້າງຄອນເທັນນະ. ເອີ ຄວາມຈິງ. ຄວາມຈິງ. ບໍ່ມີຄອນເທັນໃດໆທັງສິ້ນ. ອັນນີ້ຄືຄວາມຈິງ. ອັນນີ້ຄືຄວາມຈິງຂອງຊາວລາວທີ່ແບບວ່າ ຢູ່ບ້ານເນາະ ຢູ່ກັບຂີ້ຝຸ່ນຂີ້ໂຄນ ຢູ່ກັບຂີ້ຕົມເນາະ ໄປໄຖໄຮ່ໄຖນາປົກກະຕິເນາະ ໄປດຳໄຮ່ດຳນາເນາະ ໄປຢູ່ບ້ານ. ແລ້ວພໍເຂົ້າມາເບິ່ງປະເທດໄທເລີຍບາດ ຫຼັງຈາກທີ່ອອກຈາກບ້ານມາ ມາເຫັນປະເທດໄທ ມີບໍ່ທາງດິນແດງໃນປະເທດໄທ? ເອົາ ຂໍຖາມ. ບໍ່ມີ. ຍັງບໍ່ເຄີຍເຫັນຈັກເທື່ອ ບໍ່ຮູ້ວ່າມັນມີຫຼືວ່າມັນບໍ່ມີເນາະ ແຕ່ວ່າທີ່ຕັ້ງແຕ່ເຂົ້າມາຄືຍັງບໍ່ເຄີຍເຫັນຈັກເທື່ອ. ອໍ ຄືນ້ອງດາວນີ້ບໍ່ເຄີຍເຫັນເນາະ ມາປະເທດໄທນີ້. ແມ່ນ. ຈັກປີ ຈັກປີແລ້ວມາປະເທດໄທລວມໆ? ໂອ້ ຍັງບໍ່ຮອດປີ. ອໍ ຍັງບໍ່ຮອດປີ. ແມ່ນ. ກໍຖືຫາກະມານີ້. ແມ່ນ. ຊ່ວງສົງການນີ້. ແມ່ນ. ອໍ ກໍຄືບໍ່ເຄີຍເຂົ້າມາເທື່ອ. ອໍ ເປັນຈັ່ງໃດມາເຫັນຄວາມຈະເລີນປະເທດໄທ? ຕົກໃຈ ແບບວ່າຕື່ນເຕັ້ນນະ ມັນເຫັນແບບວ່າມີແຕ່ຄວາມຈະເລີນ ແບບມັນງາມອະ ມີຄວາມຈະເລີນ ແບບທາງແບບຫຍັງໄປໃສມາໃສກໍສະດວກສະບາຍ. ຄືຈະບໍ່ມີດິນແດງ ບໍ່ມີຂີ້ຝຸ່ນເນາະ. ບໍ່ມີຂີ້ຝຸ່ນແບບຄືຢູ່ບ້ານເຮົາ. ແຕ່ເພິ່ນມີຝຸ່ນ PM 2.5 ອັນນີ້ນ້ອງຮູ້ບໍ່ ຝຸ່ນແບບໃດ ຝຸ່ນ PM? ມັນຝຸ່ນແບບໃດ ຝຸ່ນ PM? ຄືຝຸ່ນ PM ສົງໄສວ່າເຂົາວ່າຝຸ່ນ PM ເຮົາແນມບໍ່ເຫັນຫັ້ນນະ. ແມ່ນ ເຮົາແນມບໍ່ເຫັນ. ແຕ່ວ່າເພິ່ນມີໄອ້ເຄື່ອງຕວດຈັບເດ້ ໃນທາງເຂົ້ານະ. ຂອງອາກາດ. ແມ່ນໆ ອາກາດ ບໍ່ແມ່ນຝຸ່ນ ບໍ່ແມ່ນຝຸ່ນຄືບ້ານເຮົາ. ມົນລະພິດແບບນີ້. ແມ່ນໆໆ ຄືບ້ານເຮົາແຫຼະ ບໍ່ຮູ້ວ່າໂຕໃດຄື PM ມີແຕ່ຝຸ່ນດິນແດງນະ ເຮົາເຫັນນະ. ແຕ່ພໍເຮົາມາເບິ່ງ ເຮົາໄດ້ຍິນແຕ່ໃນໂທລະທັດວ່າ ໂອ້ ຝຸ່ນ PM 2.5 ແມ່ນຫຍັງ ບໍ່ຈັກ ກໍຍັງບໍ່ຮູ້ວ່າຝຸ່ນ PM. ເຊິ່ງວ່າສາວລາວນີ້ເພິ່ນກໍເພິ່ງມາ ເພິ່ນວ່າບໍ່ເຄີຍເຈີຖະໜົນດິນແດງເນາະ. ຢູ່ປະເທດໄທຍັງບໍ່ເຄີຍເຈີຈັກເທື່ອ. ກໍຄືມານີ້ເດືອນກວ່າແລ້ວເນາະ ແຕ່ສົງການນີ້ ຮອດເດືອນບໍ່? ຮອດ ຮອດເດືອນ ຮອດເດືອນ ຊິເຂົ້າ 2 ເດືອນແລ້ວ. ອໍ ທີແລກຄືຕັ້ງໃຈເກັບເງິນມາທ່ຽວເລີຍ. ແມ່ນ ຕັ້ງໃຈເກັບເງິນມາທ່ຽວສົງການປະເທດໄທ. ອໍ ມັນຖືວ່າສົງການວັນເພິ່ນນະ ເພິ່ນຫຼິ້ນມ່ວນວ່າຊັ້ນຊະເນາະ. ແມ່ນ ແບບ ອໍ ຍິ່ງໃຫຍ່ອະລັງການແຮງ ແບບມາມ່ວນແຫຼະ ມ່ວນ. ຄືໄປທ່ຽວໃສສົງການນະ? ສະໜາມຫຼວງ, ສີລົມ ແລ້ວກະຫຼາຍບ່ອນ ຈຳບໍ່ຄ່ອຍໄດ້. ກໍຖືວ່າໄປຫັ້ນ ນີ້ແຫຼະເນາະ ທີ່ມາເຫັນກໍປະຕິບັດເນາະ ຄືເຮົານີ້ ກໍຄືເດັກນ້ອຍບ້ານເຮົາເນາະ ບໍ່ທັນໄດ້ຮູ້ຈັກນົບຈັກໄຫວ້ນະ ຄືເດັກນ້ອຍບ້ານເຮົາບ້ານນອກເນາະຫັ້ນນະ ແຕ່ພໍເຮົາມາເຫັນຢູ່ໃນປະເທດໄທ ເພິ່ນກໍເດັກນ້ອຍເກີດມາກໍເປັນນົບເປັນໄຫວ້ແລ້ວນະ ສັກຂວບສອງຂວບ ນີ້ຄືກໍສິ່ງທີ່ເຮັດໃຫ້ເຫັນເນາະ ຄືທາງນ້ອງເພິ່ນກໍຕື່ນເຕັ້ນນະ ພີ່ນ້ອງເນາະ ແຕ່ກໍເພິ່ນອາດຈະເວົ້າບໍ່ເກັ່ງເນາະ ເພິ່ນຍັງເວົ້າບໍ່ເກັ່ງ ຄືວ່າເພິ່ນຍັງເຂີນຢູ່ ເຂີນກ້ອງຢູ່. ກະຝາກຜູ້ໃດທີ່ເຂົ້າມາຮັບຊົມເນາະ ຄລິບບ່າວຍອດເນາະ ກະຝາກໄປຕິດຕາມ ແລະ ຮັບຊົມເນາະ ທາງຊ່ອງຂອງນ້ອງດາວສາວສະຫວັນບໍ່? ແມ່ນ ນ້ອງດາວສາວສະຫວັນ. ນ້ອງດາວສາວສະຫວັນ ພີ່ນ້ອງ ເພິ່ນເຮັດຊ່ອງໃໝ່ເນາະ ສາມາດເຂົ້າໄປຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ກະສຳລັບຄລິບນີ້ກະຂໍຂອບຄຸນທາງນ້ອງດາວເນາະ ສະຫວັດດີຄັບ. ສະຫວັດດີຄັບ.